ຊາວສວນກາເຟຢູ່ເມືອງປາກຊ່ອງ ແຂວງຈຳປາສັກ ບໍ່ມີດິນເພື່ອຂະຫຍາຍການປູກກາເຟແລ້ວ ເພາະລັດຖະບານໃຫ້ສຳປະທານທີ່ດິນແກ່ບໍລິສັດເອກະຊົນ ທັງພາຍໃນ ແລະຕ່າງປະເທດໝົດ, ອີງຕາມຄຳເວົ້າຂອງເຈົ້າໜ້າທີ່ທ້ອງຖິ່ນເມືອງປາກຊ່ອງ ແຂວງຈຳປາສັກ ທ່ານໜຶ່ງ. ເຈົ້າໜ້າທີ່ທ່ານນີ້ໃຫ້ລາຍລະອຽດກ່ຽວກັບເລື່ອງນີ້ກັບວິທະຍຸເອເຊຍເສລີ ຕື່ມໃນມື້ວັນທີ 23 ມົກກະລານີ້ວ່າ: ກະມີຫັ້ນແຫຼ້ວ ຄັນຊິເວົ້າເລື່ອງຂໍ້ຫຍຸ້ງຍາກສັບສົນ ກະຫຼາຍອັນ ການເຮັດການທຳ ວ່າດິນນີ້ຢູ່ໃນຂອບເຂດເຮົານີ້ ມັນບໍ່ມີແລ້ວ ດິນ ມີແຕ່ບໍລິສັດໝົດບຸກເບີກ ໝາຍຄວາມວ່າບໍລິສັດສຳປະທານເລື່ອງດິນ ປູກຕົ້ນໄມ້ ບໍລິສັດປູກກາເຟ ມັນຫຼາຍບໍລິສັດເຂົ້າມາ ເພາະວ່າດິນແຮ່ງແຄບລົງ ແຄບລົງນະ. ປັດຈຸບັນ ເນື້ອທີ່ປູກກາເຟໃນລາວ ສ່ວນຫຼາຍຈະປູກຢູ່ໃນເຂດພູພຽງບໍລະເວນ ເມືອງປາກຊ່ອງ ແຂວງຈຳປາສັກ, ໃນນັ້ນມີເນື້ອທີ່ເກັບໝາກແລ້ວ 35 ພັນເຮັກຕາ, ເນື້ອທີ່ອີກປະມານ 25 ພັນເຮັກຕາ ກໍກະຈາຍປູກກາເຟທົ່ວປະເທດ ເປັນຕົ້ນ ເມືອງທ່າແຕງ ແຂວງເຊກອງ ແລະ ເມືອງຊຳເໜືອ ແຂວງຫົວພັນ. ສປປ ລາວ ຕັ້ງເປົ້າໝາຍປູກກາເຟສາຍພັນອາຣາບິກາ ໃຫ້ໄດ້ເນື້ອທີ່ 130 ພັນເຮັກຕາ ທົ່ວປະເທດພາຍໃນປີ 2025 ໂດຍຈະຂະຫຍາຍເນື້ອທີ່ປູກໄປທາງພາກເໜືອ ຄືແຂວງຜົ້ງສາລີ, ຫຼວງນ້ຳທາ, ຊຽງຂວາງ ແລະ ຫົວພັນ ເພື່ອສົ່ງອອກໄປຕ່າງປະເທດໃຫ້ໄດ້ 50 ພັນຕັນຕໍ່ປີ, ດັ່ງເຈົ້າໜ້າທີ່ກະຊວງກະສິກຳ ແລະ ປ່າໄມ້ ກ່າວຕໍ່ວິທຍຸເອເຊຍເສລີ ໃນວັນທີ 23 ມົກກະລານີ້ວ່າ: ໂອ້ ແສນປາຍຕິ ເປົ້າໝາຍມັນກະທາງພາກເໜືອ ດຽວນີ້ເຮົາມີຢູ່ 75 ພັນກວ່າເຮັກຕາແລ້ວ ດຽວນີ້ທົ່ວປະເທດ ພາກເໜືອກະຊິມີແຕ່ຜົ້ງສາລີ, ຫຼວງນ້ຳທາ, ຊຽງຂວາງ, ຊຳເໜືອ ເບື້ອງຕົ້ນນີ້ເພິ່ນບໍ່ທັນມີເລື່ອງຍຸດທະສາດອອກມາໂຕນີ້ ມີແຕ່ວ່າຖ້າເບິ່ງວ່າເພິ່ນຊິມີຍຸດທະສາດແນ່ນອນວ່າຊິໃຫ້ບໍລິສັດສຳປະທານບໍ່ ຫຼືວ່າປະສົມປະສານກັນລະຫວ່າງປະຊາຊົນກັບບໍລິສັດແດ່ ເພາະວ່າບໍລິສັດໜ້າຈະເປັນການຕະຫຼາດໃຫ້ນະ ເຮົາຕ້ອງອີງໃສ່ໂຕນັ້ນນຳ. ທ່ານກ່າວຕື່ມອີກວ່າ ປັດຈຸບັນລາວສົ່ງກາເຟອອກປະມານ 40 ພັນຕັນຕໍ່ປີ ເປັນຢ່າງໜ້ອຍໃນ 10 ປະເທດທົ່ວໂລກ ເປັນຕົ້ນ ຢູໂຣບ, ສະຫະລັດອາເມລິກາ, ເກົາຫຼີໃຕ້, ຍີ່ປຸ່ນ, ໄທ ແລະ ຈີນ, ມູນຄ່າການສົ່ງອອກປະມານ 73 ລ້ານໂດລາສະຫະລັດໃນປີ 2018. ໃນນັ້ນສ່ວນຫຼາຍຈະເປັນກາເຟອາຣາບິກາ ເພາະລົດຊາດດີ, ລາຄາບໍ່ແພງ, ຮອງມາຈະເປັນກາເຟເອັກເຊລລາ ແລະ ກາເຟໂຣບັສຕາ.